ກາລະຄັ້ງໜຶ່ງນານມາແລ້ວ, ຊາຍຜູ້ໜຶ່ງເຂົາມີເມຍສີ່ຄົນ. ມື້ໜຶ່ງຊາຍຜູ້ນັ້ນເຂົາເກີດປ່ວຍ. ໃນຕອນທີ່ເຂົາໃກ້ຈະຕາຍ, ເຂົາຮູ້ສຶກວ່າຈະໄດ້ຢູ່ໂດດດ່ຽວໃນຊີວິດຫຼັງຄວາມຕາຍ. ເຂົາເລີຍເອີ້ນເມຍຜູ້ທີສີ່ ເຊິ່ງເປັນຜູ້ທີ່ເຂົາຮັກທີ່ສຸດ ມາ ແລະ ຖາມວ່າ, ເຈົ້າຈະຕາຍໄປກັບຂ້ອຍ ແລະ ໄປໃຊ້ຊີວິດຫຼັງຄວາມຕາຍກັບຂ້ອຍບໍ່? ເມຍຜູ້ທີສີ່ຕອບວ່າ, ຂ້ອຍຮັກຊີວິດຂອງຂ້ອຍຫຼາຍກວ່າທີ່ຂ້ອຍຈະເຮັດແນວນັ້ນໄດ້. ຂ້ອຍຂໍໂທດ, ຂ້ອຍໄປກັບເຈົ້າບໍ່ໄດ້. ຈາກນັ້ນ ຊາຍຜູ້ນັ້ນຈຶ່ງເອີ້ນເມຍຜູ້ທີສາມມາ ແລະ ຖາມວ່າ, ເຈົ້າຈະຕາຍໄປກັບຂ້ອຍ ແລະ ໄປໃຊ້ຊີວິດຫຼັງຄວາມຕາຍກັບຂ້ອຍບໍ່? ເມຍຜູ້ທີສາມຕອບວ່າ, ຂ້ອຍຂໍໂທດ, ຂ້ອຍບໍ່ສາມາດໄປກັບເຈົ້າໄດ້. ເມື່ອເຈົ້າຕາຍແລ້ວ, ຂ້ອຍກໍຈະແຕ່ງງານກັບຊາຍຜູ້ໃໝ່. ດັ່ງນັ້ນເຂົາຈຶ່ງເອີ້ນເມຍຜູ້ທີສອງມາ ແລະ ຖາມຄຳຖາມດຽວກັນ. ເມຍຜູ້ທີສອງໄດ້ຕອບວ່າ, ຂ້ອຍບໍ່ສາມາດໄປກັບເຈົ້າໄດ້. ສິ່ງທີ່ຂ້ອຍເຮັດໄດ້ກໍຄືຈັດງານສົບໃຫ້ເຈົ້າ ແລະ ສົ່ງເຈົ້າໄກສຸດທີ່ງານສົບເທົ່ານັ້ນ. ທັນໃດນັ້ນກໍມີສຽງເວົ້າຂຶ້ນວ່າ, ຂ້ອຍຈະໄປກັບເຈົ້າທຸກທີ່ ແມ້ຊີວິດຫຼັງຄວາມຕາຍ. ຊາຍຜູ້ນັ້ນໄດ້ພົບວ່ານັ້ນກໍຄືພັນລະຍາຄົນແລກຂອງເຂົາ, ຄົນທີ່ເຂົາປ່ອຍປະລະເລີຍມານານ, ຄົນທີ່ເຂົາບໍ່ເຄີຍແຕະແຄເລີຍ, ຄົນທີ່ເຂົາເອົາໃຈໜ້ອຍທີ່ສຸດ, ຄົນທີ່ເຂົາເມີນເສີຍມາໂດຍຕະຫຼອດ. ຊາຍຜູ້ນັ້ນວ່າ, ຂ້ອຍຂໍໂທດ, ຂ້ອຍໜ້າຈະດູແລເຈົ້າໃຫ້ດີກວ່ານີ້. ຄະຕິສອນໃຈໃນເລື່ອງນີ້ກໍຄື ເຮົາທຸກຄົນລ້ວນແຕ່ມີເມຍສີ່ຄົນ. ເມຍຜູ້ທີສີ່ກໍປຽບສະເໝືອນຮ່າງກາຍຂອງເຮົາ. ເຮົາແຕ່ງໃຫ້ສວຍງາມ, ດູແລຢ່າງດີ, ແຕ່ເມື່ອເຖິງວາລະສຸດທ້າຍ, ຮ່າງກາຍກໍບໍ່ສາມາດຕາມເຮົາໄປເຖິງຊີວິດຫຼັງຄວາມຕາຍໄດ້. ພັນລະຍາຜູ້ທີສາມກໍປຽບສະເໝືອນຊັບສິນຂອງເຮົາ. ເຮົາໃຊ້ເວລາທັງຊີວິດເພື່ອຫາມັນມາ, ແຕ່ສຸດທ້າຍ ວັນໃດວັນໜຶ່ງມັນກໍຈະຕົກໄປເປັນຂອງຜູ້ອື່ນ. ເມຍຜູ້ທີສອງກໍປຽບສະເໝືອນເພື່ອນ, ຄອບຄົວ. ເຮົາສາມາດໄວ້ວາງໃຈເຂົາໄດ້ໃນວັນທີ່ເຮົາຕ້ອງການ, ແຕ່ສຸດທ້າຍເຂົາກໍບໍ່ສາມາດໄປນຳເຮົາໄດ້. ສິ່ງທີ່ເຂົາເຮັດໄດ້ກໍຄືຈັດງານສົບໃຫ້ເຮົາ ແລະ ສົ່ງເຮົາໄກສຸດທີ່ງານສົບເທົ່ານັ້ນ. ແລະ ເມຍຜູ້ທີໜຶ່ງກໍປຽບສະເໝືອນຈິດວິນຍານຂອງເຮົາ. ຫຼາຍຄັ້ງທີ່ເຮົາອາດຈະປ່ອຍປະລະເລີຍທີ່ຈະດູແລເຂົາ, ແຕ່ເຂົາຄືສິ່ງດຽວທີ່ຈະຍັງໄປກັບເຮົາທຸກທີ່ ແລະ ຕະຫຼອດໄປ. ເຮົາດູແລຮ່າງກາຍຂອງເຮົາໃຫ້ມີສຸຂະພາບທີ່ດີ ແລະ ໃຊ້ຊັບສິນຂອງເຮົາຢ່າງຄຸ້ມຄ່າ. ຖະໜອມນ້ຳໃຈຂອງເພື່ອນ ແລະ ຄອບຄົວ ໃຫ້ສົມກັບຄວາມຮັກທີ່ເຂົາໃຫ້ກັບເຮົາ. ແລະ ຢ່າລືມທີ່ຈະດູແລຈິດວິນຍານຂອງເຮົາ, ບໍ່ວ່າຈະເປັນໂດຍການນັ່ງສະມາທິ ຫຼືວ່າຈະເປັນໃຊ້ເວລາຢູ່ງຽບໆຄົນດຽວເພື່ອທົບທວນຕົວເອງກໍດີ. ຂ້ອຍຫວັງວ່າເລື່ອງນີ້ຈະຊ່ວຍເຈົ້າ.